ບາຍດີ. ມື້ນີ້ຂ້າພະເຈົ້າຈະມາແນະນຳວິທີແຄບເຈີໜ້າຈໍ ຫຼືວ່າຖ່າຍຮູບພາບໜ້າຈໍຄອມພິວເຕີເນາະ ວິນໂດ 7 ຫຼື ວິນໂດ 7 ເນາະ. ກ່ອນອື່ນໝົດ ເຮົາມາເຂົ້າສະຕາດເນາະ ຢູ່ແຈເບື້ອງຊ້າຍສຸດ. ເຂົ້າສະຕາດແລ້ວມາບ່ອນຄົ້ນຫາເນາະ ຄົ້ນຫາແລ້ວພິມຢູ່ນີ້ວ່າ S ເນາະ ແລ້ວກະ NI NI ເນາະ ນີ້ ເຮົາເຫັນຂຶ້ນມາຢູ່ເທິງນີ້ ສະນິບປິ້ງທູນເນາະ. ແຕ່ວ່າເຮົາຢາກໃຫ້ມັນງ່າຍ ເຮົາຄລິກຂວາໃສ່ນີ້ເນາະ ເພື່ອງ່າຍສຸດໜ້າເນາະ. ຄລິກຂວາແລ້ວກໍມາເຊັນທູເນາະ ມາເຊັນທູ ແລ້ວກໍເລືອກມາໄວ້ເດັກສະທັອບເນາະ. ແຕ່ວ່າອັນນີ້ຂ້າພະເຈົ້າມາໄວ້ແລ້ວ ຈະເຫັນຢູ່ນີ້ເນາະ ສະນິບປິ້ງທູນເນາະ ແລ້ວກໍຄລິກເຂົ້າໄປນີ້. ຫຼັງຈາກນັ້ນຈະເຫັນໜ້າຕ່າງມົວໆຂຶ້ນມາເປັນແບບນີ້ເນາະ. ແລ້ວຖ້າເຮົາຈະແຄບໜ້າຈໍ ອັນນີ້ມັນຈະເປັນແຍກສ່ວນເນາະ ແຍກສ່ວນຕ່າງໆ ວ່າເຮົາຊິຖ່າຍເອົາສ່ວນໃດຂອງໜ້າຈໍ. ແຕ່ວ່າອັນນີ້ຂ້າພະເຈົ້າມາເລືອກຖ່າຍເອົາໝົດໜ້າຈໍເລີຍເນາະ ຟູນສະກຣີນສະນິບນີ້ເນາະ ເຂົ້ານີ້ນີ້ ມັນຈະໄດ້ຖ່າຍເອົາໜ້າຈໍລຽບຮ້ອຍແລ້ວນີ້ເນາະ. ຫຼັງຈາກນັ້ນເຮົາຢາກເຊບໄວ້ບ່ອນໃດກໍມາເລືອກໄຟລ໌ເນາະ ເຂົ້າໄຟລ໌ ເຮົາເຊບ ເຂົ້າເຊບອາດເນາະ. ເຮົາຢາກເຊບໄວ້ໜ້າຈໍຊະ ສົມມຸດວ່າເດັກສະທັອບ ແຄບເຈີເນາະ PNG ເນາະ ລອງເບິ່ງເນາະ ເຊບນີ້ ກົດເຊບແລ້ວບັດນີ້ມັນມາ ເຮົາມາປິດລອງເບິ່ງ ແລ້ວມາເບິ່ງນີ້ ມັນຈະຂຶ້ນມາຢູ່ໜ້າຈໍນີ້ ເຫັນບໍ່? ຖືວ່າມັນຖ່າຍຮູບເອົາໃນໂຕເລີຍເນາະ ຖ່າຍຮູບເອົາໜ້າຈໍເຮົາໃນໂຕເລີຍ. ນີ້ ອັນນີ້ມັນຈະຂຶ້ນມາຢູ່ໃນໂປຣແກຣມນີ້ຂອງຂ້າພະເຈົ້າ ຖືວ່າການແນະນຳ ຫຼືວ່າວິທີການແຄບເຈີໜ້າຈໍຄອມພິວເຕີເນາະ ຖືວ່າງ່າຍດາຍ ຖືວ່າມາພ້ອມກັບວິນໂດ ບໍ່ຈຳເປັນໄດ້ໂຫຼດໂປຣແກຣມເນາະ. ຖ້າວ່າຜູ້ໃດຫາກຖືກອົກຖືກໃຈ ຫຼືວ່າຢາກໃຫ້ເພື່ອນຮຽນຮູ້ນຳ ກໍສາມາດກົດໄລ ກົດແຊ ແລະ ກົດຊັບສະໄຄຣບເນາະ ສົ່ງໃຫ້ເພື່ອນໆໄດ້ຕິດຕາມ ຫຼືວ່າຮູ້ວິທີເນາະ. ຢ່າລືມກົດໄລ ກົດແຊ ກົດກະດິ່ງໃຫ້ຂ້າພະເຈົ້າ ເພື່ອຈະໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປເນາະ. ຂໍຂອບໃຈ. ແລະ ຕອນທ້າຍຄລິບນີ້ແມ່ນຂ້າພະເຈົ້າໄດ້ເຮັດຕົວຢ່າງເນາະ ການແຕ້ມ ຫຼືວ່າການຖ່າຍເອົາຮູບໜ້າຈໍຕາມແຕ່ລະ ໜຶ່ງ ສອງ ສາມ ສີ່ ທີ່ຂ້າພະເຈົ້າໄດ້ເຮັດຮູບພາບນີ້ເນາະ.